ຊິມາຣີວິວຊີວິດ 2025 ນີ້ ຖືວ່າໜັກໜ່ວງຊີວິດ ບໍ່ມີຫຍັງ ຖືວ່າບໍ່ຄ່ອຍດີປານໃດເນາະ ຊີວິດ 2025 ນີ້ ການເຮັດທຸລະກິດກໍລົ້ມເຫຼວ ຖືກສໍ້ໂກງ ຖືກແກັງຄໍເຊັນເຕີ ຕົວະຍົວະເນາະ ໂອ້ ໝົດເງິນກໍບໍ່ແມ່ນໜ້ອຍ ຖືວ່າບໍ່ຄ່ອຍດີ 2025 ນີ້ ລໍຖ້າ 2026 ວ່າຊີວິດຈະດີຂຶ້ນບໍ່ 2026 ນີ້ ຫວັງວ່າ 2026 ຈະມີຄວາມກ້າວໜ້າໜ້າທີ່ການງານ ເປົ້າໝາຍທີ່ຕັ້ງໄວ້ 2026 ນີ້ ບໍ່ວ່າຈະເກີດຫຍັງຂຶ້ນ ແຕ່ກໍຕ້ອງພ້ອມສູ້ຕໍ່ໄປ. ຊີວິດກໍແບບນີ້ລະ ໃຊ້ຊີວິດຕໍ່ໄປ ບໍ່ມີຫຍັງຫຼາຍ ຊີວິດຄືການຕໍ່ສູ້ ສູ້ໃຫ້ເຖິງທີ່ສຸດ. ມື້ນີ້ກໍຊິມາພາມາເບິ່ງບັນຍາກາດອ້ອມເຮືອນ ສຽງລົມພັດ ເຮັດຄິດເຖິງໄວຍັງນ້ອຍ ໃສ່ເບັດໃສ່ມອງ ຢູ່ຕາມປ່າຕາມດົງ ບໍ່ໄດ້ຄິດຫຍັງຫຼາຍ ແຕ່ວ່າໃຫຍ່ມານີ້ ສຸກພາລະມັນຫຼາຍ ຕ້ອງຮັບຜິດຊອບຊີວິດຕົວເອງ. ບັນຍາກາດດີໆ ມື້ນີ້ທຸກຄົນ ອາກາດເຢັນ ເໝາະແກ່ການນອນມື້ນີ້. ເປັນຄັ້ງແລກທີ່ອັດວິດີໂອນີ້ນະ ຫວັງວ່າທຸກຄົນຈະຊ່ວຍຊັບພອດຂ້ອຍແດ່ ໃຜເຫັນຄລິບນີ້ ມີວຽກມີງານເອີ້ນໃຊ້ໄດ້ເດີ ຂ້ອຍພ້ອມເຮັດທຸກຢ່າງເພື່ອເງິນ. ຊີວິດນີ້ເພື່ອເງິນ ບໍ່ມີຫຍັງ ຊີວິດນີ້ທ່ອງໄວ້ເພື່ອເງິນ. ເງິນຄືພະເຈົ້າ ເຂົາວ່າບໍ່ມີເງິນນີ້ກໍຕາຍ ໂລກນີ້ຈະຢູ່ໄດ້ສ່ຳໃດກໍບໍ່ຮູ້ ຖ້າບໍ່ມີເງິນນີ້ຕາຍ. ຊີວິດກໍເປັນຢ່າງນີ້. ໂອ້ ມື້ນີ້ວັນພັກວັນຜ່ອນ ຊອກເບຍມາກິນບໍ່ທຸກຄົນ? ຊອກເບຍມາກິນຊິຄືຊິດີເນາະ. ຊິກິນເບຍກິນເອີຍນີ້ແຊບຢູ່ເດີມື້ນີ້ນີ້. ໃຜກິນເບຍຊວນໄດ້ເດີ ໃຜກິນເບຍຢູ່ວັນໃດນະມື້ນີ້. ຫວັງວ່າທຸກຄົນຈະມີຄວາມສຸກກັບວັນຄຣິສມາດມື້ນີ້ເນາະ. ຂ້ອຍກະມື້ນີ້ກະໄດ້ພັກຜ່ອນ ມື້ອື່ນກະຕ້ອງໄດ້ໄປວຽກອີກ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ເຂົ້າມາເປັນໝູ່ກັນໄດ້ ໂອ້ລົມກັນໄດ້ເນາະທຸກຄົນເນາະ. ຍິນດີທີ່ຮູ້ຈັກ. 2025 ໝົດແລ້ວ ກະອີກຫ້າມື້ ອີກຫົກມື້ເນາະ ອີກຫົກມື້ກະເປັນປີໃໝ່ສາກົນເນາະ. ຫວັງວ່າຊີວິດຈະດີຂຶ້ນກວ່າເກົ່າ ການເຮັດທຸລະກິດກະອາດຈະດີຂຶ້ນ ເພາະວ່າປີນີ້ກະຖືວ່າໜັກໜ່ວງ. ລົດກະລົ້ມ ເກືອບຕາຍສອງເທື່ອ ແຕ່ກະລອດມາໄດ້. ຕ້ອງຂອບໃຈໃນການມີສະຕິເນາະ. ຂັບລົດກະຕ້ອງມີສະຕິລະວັງ ຖ້າພາດນີ້ຕາຍ.